ມື້ນີ້ເຮົາກໍຊິມາສອນໂຫຼດເກມ God of War ພາກ 1 ເນາະ. ກ່ອນອື່ນເລີຍໃຫ້ມີແອັບ Play 2 ໄວ້ເນາະ. ເຮົາໃຫ້ກຽມໄວ້ ມີ UC ແລ້ວກໍມີອັນນີ້ສາມຢ່າງ ສາມຢ່າງນີ້ເນາະ. ໄປດາວໂຫຼດກັນເລີຍ ເອົາ ໄປດາວໂຫຼດກັນເລີຍ. ຈຶ່ງກົດເຂົ້າໄປເນາະ. ນີ້ເດ້ ເຂົ້າໄປໃນລິງໃຕ້ຄລິບນີ້ເດີ. ກົດເຂົ້າໄປເລີຍ ນີ້ຂຽນວ່າລິງເກມພາສາລາວເນາະ ເຂົ້າໄປ ຈຶ່ງກົດເຂົ້າໄປ. ຕຶດ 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 ຂ້ອຍຊິບໍ່ໂຫຼດມາເນາະ ຂ້ອຍໂຫຼດມາແລ້ວ. ເອົາ ກັບອອກມາ ໂຫຼດລິງ Play 2 ກັບ BIOS ເນາະ ຈຶ່ງ ຂ້ອຍຊິບໍ່ໂຫຼດເນາະ. ກົດອອກມາບັດ ເຂົ້າໄປທີ່ການດາວໂຫຼດ ຄື UC ຂອງເຮົາເນາະ ແຟ້ມ UC ເຮົາເນາະ ໃຊ້ UC ດາວໂຫຼດເນາະ ແລ້ວແຕ່ຜູ້ຖະໜັດຊິໃຊ້ອັນດາວໂຫຼດໃນໂທລະສັບກໍໄດ້ເນາະ. ເຂົ້າໄປ ນີ້ເດ້ ນີ້ເດ້ ລົບຖິ້ມກ່ອນເນາະ. Yes ລົບອອກກ່ອນ. ເອົາ ແຕກໄຟລ໌ບັດນີ້ ແຕກໄຟລ໌ເກມກ່ອນ ຈຶ່ງ ແຕກໄຟລ໌ເກມແລ້ວ. ລໍມັນຈັກໜ້ອຍໜຶ່ງເນາະ. ຈຶ່ງ ນີ້ມັນຊິໄດ້ມາປະມານ ໃຊ້ພື້ນທີ່ປະມານ 800 God of War ISO ນີ້ເດ້. ບັດນີ້ກໍແຕກອັນຕົວນີ້ມັນເນາະ ຕິດຕັ້ງໄປເລີຍ ຕິດຕັ້ງ. ກົດເສັດສິ້ນ. ບາດນີ້ BIOS ມັນເນາະ ນີ້ BIOS ມັນ BIOS ມັນ ກົດມາ ນີ້ ນີ້ ເອົາຕົວນີ້ເນາະ ເອົາຕົວນີ້ເນາະ ຂ້າງບົນນີ້ເນາະ ກົດຕັດໄປເລີຍ. ໄປຫາດິນທີ 2 ກົດວາງເລີຍ. ໂອເຄ ກົດວາງແລ້ວກໍອອກຈາກນີ້ ມັນຕຶກ ຕຶກ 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 ນີ້ ກົດເຂົ້າໄປເລີຍ ຈຶ່ງ ອ້າວ ຕິກ BIOS ຕິກ BIOS ໄປ ຕັ້ງຄ່າເກມມາ ອັນນີ້ກະຕິກໄປເລີຍ ອັນນີ້ກະຕິກໄປເລີຍ ອັນນີ້ກະກົດ ອັນນີ້ ອັນນີ້ໃຫ້ເລືອກຕົວນີ້ ຕິກໄປ ຕິກໄປ ກົດອອກມາ ສຽງ ກົດຕິກໄປ ຕົວນີ້ຢູ່ນີ້ ໂອເຄ ຕາມນີ້ເລີຍເດີ. ຕົວນີ້ກົດຕິກອອກ ໂອ້ ຕົວນີ້ຢູ່ຂ້າງບົນເນາະ ນີ້ບໍ່ຕ້ອງເຮັດຫຍັງມັນ. ຕົວນີ້ BIOS ຕິກໄວ້ BIOS ອັນນີ້ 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 ຂ້າງລ່າງ ນີ້ ໂອເຄ ອອກມາບັດ ຫາເກມ ເກມມັນຊິບໍ່ຢູ່ນີ້ເນາະ ກີ້ເນາະ ເກມມັນຊິເປັນຈັ່ງຊີ້ເນາະ. ເຂົ້າໄປຫາເກມແຟ້ມເຮົາດາວໂຫຼດມາເນາະ ດາວໂຫຼດມາ UC ນີ້ເນາະ BIOS ທີແລກມັນຊິເປັນແບບຊີ້ເນາະ ເຂົ້າມາ ເອົາແຟ້ມ UC ເນາະ UC ດາວໂຫຼດເນາະ ນີ້ເດ້ ນີ້ ກົດເຂົ້າໄປ ນີ້ເດ້ The gods of Olympus have abandoned me. ລະສັບຊຸມເຈົ້າຕ້ອງແຮງເນາະ 660 ຂຶ້ນໄປພຸ້ນເນາະ. 60845 ເນາະ ຕົວນີ້ດັບອອກ. ສາມຫຼ່ຽມ ທີໜຶ່ງ ສາມຫຼ່ຽມ. ໂອເຄເນາະ ເອົາເປັນວ່າຈົບສ່ຳນີ້ເນາະ God of War ໂຫຼດມາຫຼິ້ນໄດ້ເລີຍເດີນ້ອງໆເດີ.